ປັດຕະອະນຸໂມທະນາໄມ ຂໍໃຫ້ເປັນພະລະວະປັດໄຈ ເປັນເສດພະສົງ ຂໍອຳນາດວາສະໜາບຸນ ເພາະວ່າເຮົາຂຶ້ນພູກະ 3-4 ວັນຈັ່ງໄດ້ລົງມາ ແລ້ວເຮົາຢ້ານອັນຫີນຊາຍເຂົ້າມາ ແລ້ວມັນ ເຂົາເຈົ້າຊິຢາກໄດ້ເງິນກ່ອນແມ່ນບໍ່? ແມ່ນ ທາງເຮົາພັດບໍ່ມີເນາະ. ແມ່ນ ຊ່າງຕ້ອງມີເງິນຈຶ່ງ ໂດຍ ກະຊ່າງໄດ້. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນັບເບິ່ງໃໝ່ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມາໃກ້ ຂໍໃຫ້ເງິນຄຳລົ້ນເຕັມຖົງດອກລົ້ນໄຖເດີເອື້ອຍເດີ ຄວາມເຈັບໄຂ້ຂໍໃຫ້ເວັ້ນ ເວນຮ້າຍຢ່າສູ່ມີ ບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວ ສະພານທອງດອກຮອງນັ່ງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນເອື້ອຍນົກໄວ້ ສົມເຈົ້າປາດຖະໜາ ສາທຸ. ເອົາ ສະບາຍດີທຸກຄົນເນາະ ກໍຄືມື້ນີ້ບ່າວສັນຍາຊິໄດ້ອັນ ໄປຖວາຍອັນ ບໍ່ຮູ້ວ່າເຄື່ອງຫຍັງແຫຼະທຸກຄົນເນາະ ບ່າວສັນຍາຊິໃຫ້ເບິ່ງເນາະ ເຄື່ອງມັນຮ້ອນນ້ຳເຢັນທຸກຄົນເນາະ ກໍຄືເຮົາສັ່ງມາແຕ່ດົນໆແຫຼະທຸກຄົນ ທີແລກເຮົາວ່າຊິໄປຊ່ວຍເຫຼືອຄົນທຸກຍາກທຸກຄົນເນາະ ກໍຄືນ້ຳອຸ່ນນ້ຳເຢັນເນາະ ພໍໄດ້ໃຫ້ອັນເພິ່ນໃຊ້ອັນ ຍາມຮ້ອນຍາມໜາວເນາະທຸກຄົນ ແລະເຮົາບໍ່ມີໝ່ອງອັນຊ່ວຍເຫຼືອ ແລະກະເຮົາບໍ່ໄດ້ໄປຊ່ວຍເຫຼືອຄົນແຫຼະ ກໍວ່າແມ່ນທຸກຄົນ ເຮົາຈະບໍ່ໄດ້ໄປຊ່ວຍເຫຼືອ ບ່າວສັນຍາຊິໄດ້ປ່ຽນແນວທາງທຸກຄົນ ເຮົາຈະໄດ້ເຂົ້າປ່າແລ້ວເນາະ ແລະເຄື່ອງນ້ຳຮ້ອນນ້ຳເຢັນນີ້ກະຈະເປັນຂອງເອື້ອຍຈາກ USA ທຸກຄົນ ເພິ່ນວ່າໄປມອບໃຫ້ນ້ອງອາເບີຍແຕ່ຫວ່າງຫັ້ນເນາະ ແຕ່ວ່າທາງເຮົາບໍ່ໄດ້ໄປມອບ ເພາະວ່າທາງເພິ່ນຫັ້ນ ໃນເມື່ອອັນເຮົາຍົກເລີກແຫຼະທຸກຄົນ ແຕ່ກີ້ເນາະ ບໍ່ແມ່ນວ່າເລົ່າເລື່ອງດອກອັນນີ້ເນາະ ກະຄືແຕ່ກີ້ເຮົາເວົ້າວ່າຊິເຮັດຫ້ອງນ້ຳໃຫ້ນ້ອງເບີຍ ແລ້ວກະຊິເຮັດແທັງນ້ຳໃຫ້ນ້ອງເບີຍ ແລ້ວກະຊິຕິດນ້ຳຮ້ອນນ້ຳເຢັນໃຫ້ເພິ່ນ ໃນເມື່ອເຮົາຍົກເລີກເຮືອນແຫຼະທຸກຄົນເນາະ ກະຄືນ້ຳຮ້ອນນ້ຳເຢັນນີ້ເພິ່ນຝາກມາແລ້ວເນາະ ເຮົາກະຈະໄດ້ໄປມອບໃຫ້ວັດທຸກຄົນ ກະຄືເຮົາຊິໄປມອບໃຫ້ພໍ່ທ່ານໃຫຍ່ຢູ່ວັດພະທາດໂພນງາມ ກໍວ່າແມ່ນທຸກຄົນເອີຍນີ້ເນາະ ແຕ່ເຮົາບໍ່ຮູ້ວ່າກ່ອງທາງໃນມັນເປັນຈັ່ງໃດເນາະທຸກຄົນ ໄປ ກ່ອນອື່ນເຮົາຊິພາ FC ຫຼືວ່າທຸກຄົນໄປມອບເລີຍກໍວ່າແມ່ນເນາະ ໂອເຄທຸກຄົນ ກໍຄືເຮົາມາຮອດອັນວັດແລ້ວເນາະ ເຮົາຊິມອບໃຫ້ເພິ່ນທຸກຄົນເນາະ ຫຼືວ່າເຄນໃຫ້ເພິ່ນກໍວ່າແມ່ນເນາະ ນ້ຳຮ້ອນນ້ຳເຢັນໜ້າຈະຄົບ ຈານຄິດວ່າ ເນາະ ແຕ່ທາງເຮົາບໍ່ໄດ້ແກະເບິ່ງ ເພາະວ່າມັນເປັນຊຸດເດ້ ເຮົາຈະໄປຕິດຫ້ອງນ້ຳເລີຍ ເຈົ້າ ເຈົ້າ ຕ້ອງຜູ້ອັນນັ້ນເຄີຍເຮັດຈັ່ງຕິດໄດ້ເນາະ ແມ່ນໆ ໂດຍ ພໍດີໃຊ້ຈານເອບຕິດໃຫ້ ໂດຍ ແມ່ນ ພໍດີຈານເອບມີຄວາມຮູ້ຕົງນີ້ ໂດຍ ເນາະ ປັດຕະອະນຸໂມທະນາໄມ ຂໍໃຫ້ເປັນພະລະວະປັດໄຈ ເປັນເສດພະສົງ ຂໍອຳນາດວາສະໜາບຸນກຸສົນເຫຼົ່ານີ້ ຂໍໃຫ້ເປັນສະທ້ອນຍ້ອນກັບມາປົກປັກຮັກສາສະພາບເຈົ້າສະພາລູກຫຼານ ຂໍໃຫ້ພວກທ່ານຈົ່ງກາຍເປັນບຸນເຮືອນຄຳໜາຖາວອນ ທຳມາຄ້າຂຶ້ນລວຍ ສຸຂະພາບແຂງແຮງ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ອ້າວ. ຖົມຕໍ່ຂຶ້ນໄປທາງພຸ້ນແຫຼະ ໂດຍ ມັນບໍ່ພໍແລ້ວ ຈັ່ງເອົາດິນຍົກຕົວກົວຕື່ມໃສ່ ທຸກຄົນ ບັດນີ້ເຮົາກໍຊິໄດ້ໄປເຄນເງິນຢູ່ທີ່ວັດບ້ານສະໜາມໄຊອີກເນາະ ຈະໄດ້ເຮັດກຸຕິທຸກຄົນເນາະ ກໍຄືຈຳນວນ 8 ລ້ານ 5 ທຸກຄົນເນາະ ໄປຕິດຕາມຢູ່ທີ່ບ້ານສະໜາມໄຊເລີຍເນາະ. ເປີດພາບມາກະຢູ່ທີ່ວັດບ້ານສະໜາມໄຊແຫຼະທຸກຄົນເນາະ ກະຄືເຮົາມາໃນມື້ນີ້ ເຮົາກະຊິມາເບິ່ງວັດອີກເທື່ອໜຶ່ງທຸກຄົນ. ເອົາ ສະບາຍດີເດີ. ສະບາຍດີ. ໂດຍ ເປັນໄດ ໄມ້ປາດແລ້ວລະບໍ່ມື້ນະຫະ? ແລ້ວແລ້ວ ຫັ້ນເດ້ ໄມ້ມັນ ແລ້ວ ແລ້ວລະບໍ່? ແລ້ວແລ້ວ. ອໍ ທຸກຄົນເອີຍ ພໍແລ້ວໄມ້ຫັ້ນ ພໍແລ້ວເນາະ. ແຕ່ວ່າມັນ ຄັນມັນເຫຼືອກະຊິໃສ່ອັນນັ້ນ ພັດລົມປັນຊາຍກຸຕິຫັ້ນແຫຼະແປ້ນ. ໂອ້ ໃສ່ພັດລົມປັນຊາຍກຸຕິ. ແມ່ນ. ກະຄືທາງເຮົາອັນມາມອບເງິນມື້ນັ້ນທຸກຄົນເນາະ ກະຄືທາງເອື້ອຍເພິ່ນມອບ 4 ລ້ານ ແລະກະທາງແມ່ວຽງແກ້ວ ວົງໄຊ ກະ 4 ລ້ານ 1 ແສນ 50 ພັນກີບເນາະ. ແມ່ນ. ເພາະວ່າຄລິບໂຕນັ້ນເຮົາບໍ່ໄດ້ເອົາລົງຊ້ຳ ບ່າວສັນຍາຖ່າຍອັນ 5K ທຸກຄົນ ມັນຕັດບໍ່ໄດ້ເນາະ. ອັນນີ້ເປັນໄມ້ເນາະ ເປັນໄມ້ 48 ໄມ້ 48 ທຸກຄົນ. ໄມ້ອັນກ້ອນ ອັນນັ້ນ ບ່ອນທີ່ຕີເພດານຫັ້ນເດ້ ບ່ອນ ຕີເພດານໂຕນັ້ນເນາະ. ແມ່ນ. ຄົບບໍ່ ເຈົ້າວ່ານີ້ພໍບໍ່ບັດນີ້? ພໍ ພໍເນາະ. ເຫຼືອ ທຸກຄົນ ນີ້ແປ້ນເນາະ ແປ້ນນີ້ເຫຼືອ. ໂອ້ ງາມເນາະ ແປ້ນນີ້ເນາະ. ແມ່ນ ເຂົາປາດງາມເດ້ ພວກສີມືເຂົາປາດ. ເພາະວ່າໄມ້ກະໄມ້ອັນ ເວົ້າງ່າຍໆເນາະ ກໍຄືໄມ້ແຖວປ່ານີ້ເນາະ ເຮົາໄປຕັດມາທຸກຄົນ. ອັນນີ້ກະເປັນງົບອັນທັງເອື້ອຍເພິ່ນຈາກ USA ແລະທັງແມ່ວຽງແກ້ວ ວົງໄຊ ທຸກຄົນ ຈາກອິດຕາລີເນາະ ເພິ່ນກໍໄດ້ສົມທົບເຂົ້າມາ ລວມທັງໝົດກໍພໍດີ 8 ລ້ານປາຍເນາະມື້ນັ້ນ. ແມ່ນ. ກໍຄືມື້ນີ້ເຮົາຊິໄດ້ໄປເບິ່ງອັນຫໍແຈກ ຫໍແຈກຫຼືກຸຕິ ກຸຕິເນາະ ກຸຕິ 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 ທຸກຄົນ ເຮົາກໍເວົ້າຜິດຕະຫຼອດເນາະ ຊິໄປເບິ່ງກຸຕິທຸກຄົນ. ອັນນີ້ຄືວັດຢູ່ທີ່ບ້ານສະໜາມໄຊທຸກຄົນ ວັດອັນນີ້ກໍຕັ້ງແຕ່ປີອັນ 1900 ເທົ່າໃດ ແຕ່ປີ 2000 ເທົ່າໃດນີ້ຫະ? ຕັ້ງວັດນີ້ບໍ່? ໂດຍ. ປີ 1900 ຈື່ບໍ່? ພັນອັນ ພັນ ໜຶ່ງ ບໍ່ຈື່. ອອກມາຕັ້ງບ້ານນີ້ ແຕ່ບັກຫຼ້າເກີດ ປີ 91. ອໍ ປີ 91 ໄດ ແຕ່ປີບັກຫຼ້າເກີດ ແຕ່ມາເຕັມກ່ອນ ສົງໄສປີ 1999 ນີ້ແຫຼະ ປະມານນີ້ແຫຼະ. ແມ່ນ ມຸງນີ້ແຫຼະ ເພາະວ່າບ່າວສັນຍາເກີດກະປີ 1997 ແຫຼະເດ້. ແມ່ນ. ປະມານປີ 1999 ທຸກຄົນເນາະ ພ້ອມກັນກັບບັກຄຳເດ້. ໂດຍ. ບຸນເກີດ ອັນນີ້ກໍຈັກເທົ່າໃດລະຊິໄດ້ຈັກ ອັນນີ້ເປັນກຸຕິເກົ່າເນາະ ນີ້ເນາະ ກຸຕິເກົ່າ. ກຸຕິໂຕນີ້ຫັ້ນ ແຕ່ກີ້ຫັ້ນວັດຢູ່ພຸ້ນ. ອໍ ບາດນີ້ມັນແຄບ ມັນຫ້ອມ ແລ້ວກໍ ຍ້າຍລົງ ເອົາຍ້າຍລົງມາພີ້. ໂອ້ ໂດຍ ໂດຍ ໂດຍ. ແລ້ວກໍທາງໃໝ່ ແລ້ວກໍໂຊກໃໝ່ອີກວັດນີ້. ພະຍາໂຄຈະລາກັບ ອັນນີ້ບໍ່ໄມ້ເຈົ້າວ່າພໍຫັ້ນ ໄມ້ອັນນີ້ບໍ່? ໄມ້ອັນນີ້ແຫຼະ ໄມ້ເທິງນີ້ເດ້ ພໍແລ້ວ. ອໍ ຈະໄດ້ກົບອີກໄດ້ເຮັດນີ້ເນາະ. ວ້າຍ ກໍຕ້ອງມີກົບຄັກແນ່ແລ້ວ. ທຸກຄົນ ເພິ່ນວ່າພໍແລ້ວ ພວກຄືຄາງເນາະ ຄືຄາງ ມີແຕ່ຄືກັບຄາງຢູ່ເທິງພຸ້ນນາ ແລ້ວກໍຊິຍອກຊິຍົວຢູ່ເທິງ. ໂດຍ ຄົບໝົດເນາະ ມັນຄົບໝົດແລ້ວໂຕນີ້ ເພາະວ່າທັງອັນນີ້ເຮົາຊິໄດ້ກໍ່ເນາະ. ເອີ ທັງພື້ນເຮົາກໍຈະໄດ້ກໍ່ ໄດ້ກໍ່ທຸກຄົນ. ໄປເບິ່ງນຳກັນບັດນີ້. ໃສ່ແຕ່ຫຼັງຄາເທິງຫັ້ນໄມ້. ໂດຍ. ແຕ່ວ່າເສົາກໍເສົາໄມ້ຄືກັນ. ໂອ້ ໃສ່ນ້ຳປະປານີ້ ອັນນັ້ນເປີດໄດ້ຢູ່ບໍ່ນ້ຳນີ້? ໄດ້ຢູ່ ແຕ່ວ່າມັນຍັງໃສ່ອັນນັ້ນ. ອໍ ແຕ່ກີ້ໄດ້ເນາະ ຊິພາຍອັນນັ້ນຊິເອົາຂຶ້ນຖັງ. ໂອ້ ຊິເອົາຖັງຂຶ້ນຫ້າງຫັ້ນບໍ່? ອ່າ ຫັ້ນເດ້. ອໍ ເອົາໄປໃຊ້ໄດ້ແລ້ວ. ນີ້ທຸກຄົນເນາະ ກໍຄືເຮົາໄດ້ມາອັບເດດອີກເທື່ອໜຶ່ງກໍວ່າແມ່ນທຸກຄົນ. ນີ້ ອັນນີ້ເຮັດເຖິງປານໃດແຫຼະນີ້ຫະ? ປີກາຍນີ້ ປີກາຍນີ້ເນາະ. ແມ່ນ. ປີກາຍນີ້ທຸກຄົນ ເພິ່ນກໍໄດ້ອັນບໍ່ຫຼາຍປານໃດເນາະ ກົກຕິວຈົນເກີດນີ້ ທາງນີ້ເດີ ກົກຕິວນີ້ເດີ. ນີ້ທຸກຄົນ ຫຍ້າ ໂອ້ ກໍຊິໄດ້ຄູນໄດ ຊິໄດ້ຄູນ ເຮົາຊິໄດ້ເອົາດິນເຂົ້າອີກແມ່ນບໍ່? ດິນເຂົ້ານີ້ໃຫ້ມັນເຕັມ. ອໍ ເຕັມມັນພຽງໝົດ ອັນນີ້ເລີຍ ເທຄານໄດ້ບັດນີ້ ເທຄານແລ້ວຈຶ່ງເອົາເສົາຂຶ້ນບັດ ເອົາເສົາຂຶ້ນ. ເຮົາຕັດແລ້ວເຮົາເອົາເສົາຂຶ້ນໄປເຮັດ. ໂຕນີ້ນີ້ເຮົາເທຢູ່ເທິງນີ້ ໂຕນີ້ສູງສ່ຳກັນໝົດດອກຫວາ? ສ່ຳກັນໝົດໂຕນີ້. ໂຕນີ້ມັນຊັ້ນ ໂຕນີ້ ຊັ້ນລຸ່ມ ອັນນີ້ຊັ້ນຕ່ຳອີກ ຊັ້ນຕ່ຳໂຕນີ້. ອໍ ຈະເປັນແບບນີ້ເນາະ. ໂຕນີ້ຊັ້ນເທິງທຸກຄົນ ໂຕນີ້ຊັ້ນຕ່ຳ. ເຮົາກໍຊິຖາມທາງອັນເພິ່ນອີກເນາະທຸກຄົນ ກໍຄືຢາກຖາມວ່າອັນຄວາມສູງນີ້ຈັກແມັດນະ ປະມານນັ້ນ ເຮົາຢາກຖາມເພິ່ນເນາະ ຄວາມສູງນີ້ຈັກແມັດ ເພາະວ່າເຮົາຢາກໄລ່ເບິ່ງວ່າດິນບລັອກນີ້ມັນຊິຖືກເທົ່າໃດຫັ້ນນະ. ໂຕນີ້ຫັ້ນກໍຊິຕອບບໍ່ໄດ້ເລີຍໂຕນີ້ ເພາະວ່າເປັນຊ່າງ ຊິຖາມຊ່າງເຂົາເນາະ. ມີຈັກກ້ອນແລ້ວນີ້ແຖວ ເພາະວ່າເຮົາຢາກເຮັດແບບຊີ້ ຖ້ານັ້ນນັ້ນຂຶ້ນແບບ 2 ແມັດ ຫຼື 3 ແມັດ ກໍຍັງບໍ່ຮູ້ໂຕນີ້ ເພາະວ່າມັນຢູ່ກັບຊ່າງເຂົາທີ່ເຄີຍເຮັດຫັ້ນນະ. ໂອ້ ແຕ່ອັນນີ້ກໍຍັງບໍ່ຊິນເຄີຍປານໃດເລື່ອງເຮັດອັນນີ້ຫັ້ນ ຍັງບໍ່ຊິນເຄີຍເນາະ ຊາວບ້ານ. ເພາະວ່າມີແຕ່ວ່າການນຳພາແນະນຳ ແບບວ່າໂມດມັນຈັ່ງໄດ້ແບບນັ້ນແບບນັ້ນ ເວົ້າເລື່ອງຊ່າງເຂົາ ເຂົາ ມີແບບມັນຢູ່ບໍ່? ຮະ? ແບບ ແບບມັນກໍມີແຫຼະ ຢູ່ນຳຊ່າງ. ໂອ້ ຢູ່ນຳຊ່າງມີເນາະ. ແຕ່ວ່າແບບໃດເຮົາຊິໄດ້ນະ ສົມມຸດວ່າຫຼັງຄາໂຕນີ້ ອັນນັ້ນກຸຕິໂຕນີ້ ແລ້ວເຈົ້າຊິເຮັດແບບໃດ ແລ້ວເຮົາຕ້ອງເບິ່ງອັນນັ້ນ ຕາມແບບ ນີ້ ຂ້ອຍຊິໄດ້ແບບ ມັນມີແບບນຳຊ່າງ. ແລ້ວຂ້ອຍຊິໄດ້ມູນນີ້ ດຽວນີ້ຫັ້ນ ແລ້ວເຈົ້າຊິວ່າເທົ່າໃດ ມູນຄ່າສ່ຳໃດ ກໍຍັງບໍ່ທັນຮູ້ນະ. ໂດຍ ແຕ່ຂ້ອຍຢາກຖາມເຈົ້າແດ່ເນາະ ອັນນີ້ຢາກຖາມເພິ່ນຄ່າວໆທຸກຄົນ ແຕ່ວ່າທາງເຮົາຮູ້ແລ້ວວ່າເຮົາຊິເອົາຫຍັງມຸງເນາະ ລະຫວ່າງສັງກະສີໂລຊິງກັບກະເບື້ອງ ເຈົ້າຊິເອົາໂຕໃດ? ປ້າ ໃນໃຈນີ້ມັກໂລຊິງ ມັກໂລຊິງ. ພີກະເບື້ອງນີ້ ໂອ້ຍ ບໍ່ຢາກ ໂລຊິງສະເພາະລະຫາ ເພາະວ່າມັນ ໜຶ່ງມາເຮົາມຸງກໍງ່າຍ ສອງມາກໍ ຄັນເວົ້າເລື່ອງລາຄາກໍແມັດໜຶ່ງ 150 ສົມມຸດວ່າແບບລຸ້ນໃດເຮົາຊິໄດ້ນະ ແບບລຸ້ນຂອງໄທບໍ່ ອໍ ຂອງກາງຫັ້ນນະ. ໂດຍ ໂດຍ ອັນນີ້ທາງເພິ່ນວ່າ ວັດນີ້ ທາງຜູ້ໃຫຍ່ເພິ່ນວ່າ ຄັນວ່າເປັນວັດນີ້ ເຮົາຕ້ອງມຸງກະເບື້ອງ ມັນຈັ່ງຄື ເພິ່ນວ່າ. ກໍແລ້ວແຕ່ ແລ້ວແຕ່ເນາະ ແລ້ວແຕ່ ເອົາກະເບື້ອງ ແລ້ວແຕ່ ທຸກຄົນເອີຍ ເພາະວ່າທາງເຮົານີ້ ເພື່ອວ່າເປັນຫຍັງຈັ່ງວ່າຢາກຖາມທາງອັນນັ້ນ ຫຍັງແຫຼະ ຫົວໜ້າ ປກສ ບໍ່ ຫຼືວ່າແບບໃດເຈົ້າຫະ ເຖົ້າແກ່ໃນໂຮມເນາະ ເຖົ້າແກ່ໃນໂຮມໃນບ້ານ ເປັນຫຍັງຈັ່ງວ່າເຮົາຢາກຖາມເລື່ອງສູງສ່ຳໃດນີ້ ເຮົາຢາກສັ່ງດິນບລັອກເຂົ້າມາທຸກຄົນ ກໍຄືຢາກສັ່ງແບບວ່າໃຫ້ເຂົາເອົາມາເທົ່ານັ້ນພັນ ເທົ່ານີ້ພັນເດີຫັ້ນນະ ເຮົາຢາກຮູ້ແນວນັ້ນ. ເພາະວ່າເຮົາຊິເລີ່ມຕົ້ນ ອັນ ໃຫ້ເຈົ້າສັ່ງຫີນກັບຊາຍມາກ່ອນ ເຂົາເຈົ້າເອົາມາໄດ້ ເພາະວ່າຫີນກັບຊາຍນີ້ຂ້ອຍຕິດຕໍ່ແລ້ວ ຕິດຕໍ່ແລ້ວ ເພິ່ນວ່າແບບໃດ ເພິ່ນວ່າ ຊາຍນີ້ລົດໜຶ່ງ ຫີນລົດໜຶ່ງນີ້ມູນຄ່ານີ້ 8 ລ້ານ 5. ຂ້ອຍເວົ້າກັນແລ້ວ ລົດໃຫຍ່ຢູ່ບໍ່? ລົດໃຫຍ່ຫັ້ນແຫຼະ ລົດອັນນັ້ນຫັ້ນເດ້ ລົດໃຫຍ່ເນາະ ພວງອັນບອກຫົກລໍ້. ອໍ ຍັງແຕ່ອັນດິນບລັອກທຸກຄົນ ເຮົາຊິໃຫ້ເພິ່ນຖາມທາງຊ່າງລອງເບິ່ງ ເພາະວ່າດິນບລັອກດຽວນີ້ມັນກໍຢາກແພງເນາະ ກ້ອນ 6000 ແຫຼະ ແຕ່ວ່າເຂົາຈະມາສົ່ງນີ້ຈັກຊິຖືກເທົ່າໃດເນາະ. ນີ້ທຸກຄົນ ຈະເປັນແບບຊີ້ແຫຼະ ກ້ອນດິນບລັອກເນາະ ດິນບລັອກນີ້ນະ ໂດຍ ອັນນີ້ 7 ຄູນ 8 ທຸກຄົນ 7 ຄູນ 8 ເນາະ ທາງພີ້ 7 ແມັດ ອັນນີ້ມັນບໍ່ຮອດຕິ 7 ແມັດນີ້ ມັນໄລ່ເຮືອນສະເພາະໂຕນີ້ຫັ້ນ 7 ອໍ ແມັດ ໄລ່ມາພີ້ຫັ້ນ 8 ເນາະ 8 ໂຕນີ້ນີ້ຂ້ອຍວ່າຈັກກໍ 6 ກໍບໍ່ຈັກ 6 ແມັດ ໂອ້ ມາໄລ່ເອົາໂຕນີ້ແດ່ ມາໄລ່ເອົາໂຕນີ້ ອໍ 7 ເປັນ 8 ໂຕນີ້ 9 ແມັດ ນີ້ທຸກຄົນນີ້ເນາະ ຊິໃຫ້ FC ເບິ່ງນຳກັນເນາະ ຫຼືວ່າໃຫ້ພໍ່ໆແມ່ໆໄດ້ເບິ່ງນຳກັນທຸກຄົນນີ້ ປະມານນີ້ແຫຼະທຸກຄົນນີ້ ນີ້ ແຕ່ວ່າເຮົາຈະບໍ່ໄດ້ເປືອງດິນບລັອກພໍປານໃດທຸກຄົນ ເພາະວ່າອັນ ເວົ້າງ່າຍໆວ່າຝາຊາວເຮົາໄດ້ແລ້ວເນາະ ຝາຊາວແລ້ວ ແລະມີແຕ່ເທຄານນະວ່າບັດນີ້ ມີແຕ່ເທຄານວ່າ ມີແຕ່ວ່າຂົນດິນມາຮອດພຽງໂຕນີ້ ແລ້ວກໍຊິເທຄານບັດນີ້ ເທຄານ ເທຄານ ແຕ່ວ່າເຫຼັກເຮົາກໍບໍ່ທັນໄດ້ເນາະ ຍັງ ເຫຼັກກໍບໍ່ທັນໄດ້ທຸກຄົນເອີຍ ໜຶ່ງເຫຼັກ ສອງມາບລັອກ ເຫຼັກກັບບລັອກ ຂາດສຸດໆກໍຄືເຫຼັກກັບບລັອກທຸກຄົນ ກໍຄືໄມ້ນີ້ ໄມ້ທຸກສິ່ງທຸກຢ່າງ ເສົານີ້ກໍໄດ້ແລ້ວເນາະ ເສົານີ້ໄດ້ແລ້ວ ພໍແລ້ວ ເສົາ ພໍແລ້ວ ພໍແລ້ວ ອໍ ທຸກຄົນເອີຍ ນີ້ແຫຼະ ທາງຊາວບ້ານກໍຍັງບໍ່ທັນໄດ້ລົງມາບົວລະບັດທຸກຄົນ ເພາະວ່າຍັງຄາກ່ຽວເຂົ້າກໍວ່າແມ່ນຊ່ວງນີ້ ແມ່ນ ກ່ຽວເຂົ້າກ່ຽວນ້ຳ ເຮົາກໍໄດ້ມາມື້ນີ້ທຸກຄົນ ເຮົາກໍຊິໄດ້ມາມອບເງິນໃຫ້ເພິ່ນກໍວ່າແມ່ນ ອັນນີ້ກໍຈະເປັນເງິນເອື້ອຍຈາກ USA ທຸກຄົນເນາະ ກໍຄືເພິ່ນຊິໃຫ້ສັ່ງຫີນສັ່ງຊາຍເຂົ້າມາກ່ອນ ເຮົາກໍຊິໄດ້ມອບເງິນໃຫ້ເພິ່ນໃນມື້ນີ້ກໍ 8 ລ້ານ 5 ບໍ່ເຈົ້າວ່າ? ແມ່ນ 8 ລ້ານ 5 ທຸກຄົນເອີຍ. ເອົ້າ ທຸກຄົນ ບັດນີ້ເຮົາກໍຊິມອບເງິນໃຫ້ເພິ່ນເນາະ ອັນນີ້ກໍຈະເປັນເງິນເອື້ອຍຈາກ USA ກໍວ່າແມ່ນທຸກຄົນເອີຍ ກໍຄືເຮົາຄິດວ່າຊິມາມອບແຕ່ມື້ວານນີ້ທຸກຄົນ ແຕ່ວ່າອັນ ຄາວຽກຄາງານກໍວ່າແມ່ນເນາະ ພັດມື້ອື່ນນີ້ເຮົາຊິໄດ້ຂຶ້ນພູອີກທຸກຄົນ ຂຶ້ນພູເນາະ ເພາະວ່າເຮົາປ່ຽນໄປສາຍທຳມະຊາດແດ່ທຸກຄົນ ແລ້ວກໍຊ່ວຍເຫຼືອສັງຄົມແດ່ເນາະ ເຮົາກໍໄປຫຼາຍດ້ານທຸກຄົນ ທາງໃດອັນພໍໄປໄດ້ກໍໄປທາງນັ້ນ ກໍວ່າແມ່ນທຸກຄົນເອີຍ ແຕ່ວ່າເຮົາຊິນັບເງິນໃຫ້ເພິ່ນກ່ອນ ເພາະວ່າເຮົາຂຶ້ນພູກະ 3-4 ວັນຈັ່ງໄດ້ລົງມາ ແລະເຮົາຢ້ານອັນຫີນຊາຍເຂົ້າມາ ແລະມັນ ເຂົາເຈົ້າຊິຢາກໄດ້ເງິນກ່ອນແມ່ນບໍ່? ແມ່ນ ທາງເຮົາພັດບໍ່ມີເນາະ ແມ່ນ ສັ່ງຕ້ອງມີເງິນ ຈຶ່ງ ໂດຍ ກະສັ່ງໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນັບເບິ່ງໃໝ່ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເທົ່າໃດລະ? ສາມເນາະ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສີ່ ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແປດ 4 ລ້ານ 5 ລ້ານ 5 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫົກ 6 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 7 ລ້ານ 7 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 8 ລ້ານ ໜຶ່ງ ສອງ ສາມ ສີ່ ຫ້າ 8,500,000 ແມ່ນບໍ່? 8,500,000 ທຸກຄົນເອີຍ ກໍຄືອັນຮອດເປັນທີ່ຮຽບຮ້ອຍແລ້ວເນາະ. ແມ່ນ ກໍມີແຕ່ຊິເອົາໄວ້ນຳອັນເຖົ້າແກ່ນາໂຮມເພິ່ນນີ້ແຫຼະທຸກຄົນ ເພາະວ່າຢ້ານເພິ່ນມາສົ່ງແລ້ວມັນຊິຍາກເນາະ. ຂອງທາງກັບເພິ່ນແປງໝົດເລີຍເດ້ ເພິ່ນວ່າ ອໍ ມີແຕ່ຖ້າຄຳຕອບວ່າມື້ໃດເຈົ້າຢາກໃຫ້ໄປສົ່ງ ກໍມີແຕ່ວ່າເຂົາຈຶ່ງມາສົ່ງ. ໂດຍ ມີແຕ່ວ່າອັນ ຕົວນີ້ວ່າຢ່າຟ້າວກ່ອນ ເພາະວ່າເງິນກໍທັງອັນສັດທາ ທັງທີ່ວ່າສ້າງວັດ ອັນຍັງບໍ່ທັນມາມອບເງິນ ໂອ້ ຂ້ອຍກໍບໍ່ກ້າວ່າຊິໃຫ້ເຈົ້າມານະ. ມາປະໄວ້ຈໍ່ໆນີ້ໂລດເດີ ມັນຈັ່ງສະດວກ ຂອງເຮົາມັນຈັ່ງຊິສະດວກສະບາຍ ມາປະຈໍ່ໆໂລດ. ຊິປະນີ້ແຫຼະ ຫີນກັບຊາຍ. ໂດຍ ຊິປະສອງ ອັນມື້ນີ້ບ່າວສັນຍາວ່າຊິມາມອບຜ້າໄກ້ນີ້ໃດ ເພິ່ນຢູ່ຢູ່ບໍ່? ເພິ່ນບໍ່ໄດ້ຢູ່ ເພິ່ນໄປບຸນ. ເພິ່ນໄປບຸນເນາະ. ບຸນນັ້ນ ບາດນີ້ຄືທາງຜ້າໄກ້ນີ້ທຸກຄົນ ເຮົາຈະມອບໄວ້ທາງອັນນາຍໂຮມເພິ່ນ ຫຼືວ່າອັນເຖົ້າແກ່ເພິ່ນ. ແມ່ນ ໃຫ້ເຈົ້າມອບໃຫ້ເພິ່ນເດີ. ໂດຍ ໂດຍ ເພາະວ່າທາງເຮົາກໍຊິໄດ້ມອບຜ້າໄກ້ໄວ້ນຳອັນໝູ່ບ້ານທຸກຄົນ. ອັນນີ້ກໍຄືບ້ານຂອງບ່າວສັນຍານີ້ແຫຼະເນາະ. ເອົາ ບາດນີ້ກ່ອນອື່ນເຮົາກໍຊິໄດ້ຂອບມົກຂອບໃຈທັງອັນເອື້ອຍເພິ່ນຈາກ USA ແລ້ວກະແມ່ເພິ່ນ ແລ້ວກະສັດທາຫຼາຍໆທ່ານທີ່ຢາກເຂົ້າມາສົມທົບເນາະທຸກຄົນເນາະ. ກໍຄືເຮົາກໍໄດ້ຍິນແວ່ວໆຢູ່ເພິ່ນວ່າເນາະ. ຈັ່ງໃດກໍຂອບມົກຂອບໃຈທັງເພິ່ນເນາະທຸກຄົນ. ເອົາ ກ່ອນອື່ນເຮົາກໍຊິອວຍໄຊໃຫ້ພອນໃຫ້ເອື້ອຍເພິ່ນກ່ອນເນາະ ຜູ້ທີ່ຊ່ວຍເຫຼືອວັດວາອາຮາມເນາະທຸກຄົນເນາະ. ກໍຄື ແມ່ນ ທາງບ້ານບ່າວສັນຍານີ້ ເພິ່ນຢາກເຮັດອັນນີ້ກໍແຕ່ດົນໆກໍບໍ່ໄດ້ເທື່ອທຸກຄົນເອີຍ. ເອົາ ກ່ອນອື່ນເຮົາກໍຊິອວຍໄຊໃຫ້ພອນໃຫ້ເພິ່ນເນາະ. ສາທຸເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງເດີເອື້ອຍເດີ. ຊື່ວ່າໂພຍໄພຫຍັງ ຢ່າສູ່ມີດອກມາໃກ້ ຂໍໃຫ້ເງິນຄຳລົ້ນເຕັມຖົງດອກລົ້ນໄຖເດີເອື້ອຍເດີ. ຄວາມເຈັບໄຂ້ຂໍໃຫ້ເວັ້ນ ເວນຮ້າຍຢ່າສູ່ມີ ບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວ ສະພານທອງດອກຮອງນັ່ງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນເອື້ອຍນົກໄວ້ ສົມເຈົ້າປາດຖະໜາ ສາທຸ. ເອົາ ທຸກຄົນ ກ່ອນອື່ນເຮົາກະຊິໄດ້ອັນແນະນຳ ຫຼືວ່າບອກເພິ່ນກໍວ່າແມ່ນ ທຸກຄົນເອີຍ ໃຫ້ເຈົ້າປະນີ້ເດີ ນີ້ ມັນຈຶ່ງຊິສະດວກສະບາຍເຮົາ ເພາະວ່າເຮົາຢາກໃຫ້ເຈົ້າເບິ່ງວ່າສະຖານທີ່ຫັ້ນນະ ວ່າເຈົ້າຊິປະໝ່ອງໃດ ແລະເຮົາຊິແກ່ເຫຼັກມາຈັກໜ້ອຍ ເຮົາຊິປະບ່ອນໃດຫັ້ນນະ ມັນຈຶ່ງຊິສະດວກ. ອັນນີ້ມີແຕ່ຊາວບ້ານເຮົາໄດ້ເຮັດນີ້ເນາະ. ແມ່ນ ກໍຄືທາງເຮົາຈະບໍ່ໄດ້ຈ້າງຊ່າງທຸກຄົນ. ມີແຕ່ຊ່າງ ຊິປະນີ້ບໍ່? ມັນຢູ່ໃກ້ໆກັນເດ້ ເພາະວ່າເຮົາຖືໄປມັນກໍງ່າຍ ໄປດອກເປັນ ເພິ່ນຊິມາຕາມທາງແດງເລີຍບໍ່? ແມ່ນ. ອໍ ຢາກໃຫ້ມັນງ່າຍ ຢາກໃຫ້ສະດວກສະບາຍ ທຸກຄົນ. ເບິ່ງ ເຮົາກໍຊິເລາະເບິ່ງອີກບາດໜຶ່ງເນາະ ໃຫ້ FC ຫຼືວ່າພໍ່ໆແມ່ໆໄດ້ເບິ່ງນຳກັນເນາະທຸກຄົນ. ອັນນີ້ກໍຄືເປັນຫໍແຈກທຸກຄົນ ບໍ່ແມ່ນກຸຕິເນາະ ລືມຕະຫຼອດ ລືມຕະຫຼອດທຸກຄົນ. ພຸ້ນຫໍແຈກເນາະ ອັນນີ້ເປັນກຸຕິທຸກຄົນ. ຄັນຜູ້ໃດ ຫຼືວ່າທ່ານໃດ ພໍ່ໆແມ່ໆ FC ຝັ່ງໄທຝັ່ງລາວກໍແລ້ວແຕ່ເນາະທຸກຄົນເນາະ ຜູ້ໃດທີ່ເບິ່ງຄລິບນີ້ ຜູ້ໃດຢາກຊ່ວຍເຫຼືອວັດວາອາຮາມ ກໍຕິດຕໍ່ຫາບ່າວສັນຍາໄດ້ທຸກຄົນ. ນ້ອຍໃຫຍ່ກໍບ່າວສັນຍາບໍ່ໄດ້ວ່າເນາະ ແລ້ວແຕ່ປັດຈິດປັດໄຈເນາະ. ບ່າວສັນຍາກໍພ້ອມເປັນສະພານບຸນໃຫ້ ແລະກໍຊິເອີ່ຍຊື່ສຽງລຽງນາມໃຫ້ທຸກໆທ່ານເນາະທຸກຄົນເນາະ ທີ່ເຂົ້າມາສົມທົບເນາະ. ກໍຄືໄດ້ເຂົ້າມາສົມທົບທາງນີ້ກໍມີເອື້ອຍຈາກ USA ຄົນດຽວກໍວ່າແມ່ນເນາະທຸກຄົນ ແລ້ວກະທາງປະຕູໂຂງນີ້ກະທັງເອື້ອຍຈາກ USA ແລ້ວກະທັງແມ່ເພິ່ນຈາກອີຕາລີກໍວ່າແມ່ນທຸກຄົນເນາະ ທັງແມ່ແກ້ວວົງສາເນາະທຸກຄົນເນາະ ແມ່ແກ້ວວົງໄຊເນາະ ທາງອີຕາລີ ປະມານນີ້ແຫຼະທຸກຄົນເນາະ. ເຮົາກໍຊິໄດ້ໃຫ້ເບິ່ງໃໝ່ອີກລອບໆບາດໜຶ່ງທຸກຄົນ. ນີ້ ຫຼັງຈາກບ່າວສັນຍາລົງແຕ່ພູ ເຮົາກໍຊິໄດ້ມາອັບເດດໃຫ້ແມ່ເພິ່ນເບິ່ງອີກເນາະທຸກຄົນເນາະ ເພາະວ່າເຮົາຍັງພາລະກິດໄປວຽກໄປວາກໍວ່າແມ່ນທຸກຄົນເອີຍ. ທາງຊາວບ້ານກໍຈະໄດ້ພາກັນເຮັດພາກັນສ້າງທຸກຄົນ ຫຼັງຈາກກ່ຽວເຂົ້າແລ້ວເນາະ ເພາະວ່າຕອນນີ້ເຂົາເຈົ້າກໍຍັງເລັ່ງ ເລັ່ງ ເລັ່ງ ເລັ່ງຢູ່ກັບເຂົ້າເນາະທຸກຄົນ. ເຂົ້າກໍມັນລົ້ມຫຼາຍແລ້ວທຸກຄົນເອີຍ. ເອົາ ກ່ອນອື່ນເຮົາກໍຊິໄດ້ໂຈະຄລິບພຽງເທົ່ານີ້ເນາະທຸກຄົນ. ກໍຄືທາງຜ້າໄກ້ຂອງເອື້ອຍເພິ່ນ ເຮົາກໍຊິມອບໄວ້ທາງເຖົ້າແກ່ໃນໂຮມເນາະ ຫຼືວ່າທາງນາຍບ້ານເນາະ ໃຫ້ເພິ່ນໄປມອບໃຫ້ເນາະ. ບ່າວສັນຍາກໍຊິໄດ້ກັບບ້ານກ່ອນເນາະ. ເອົາ ທຸກຄົນຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບເນາະທຸກຄົນ. ສຳລັບຄລິບນີ້ບ່າວສັນຍາກໍຊິໄດ້ຂໍຈົບພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ.